ໄປທີ່ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ເກົ່າ ແລະ ຜູ້ໃໝ່. ພິທີໄດ້ຈັດຂຶ້ນໃນວັນທີ 20 ມີນາ 2026 ໂດຍການເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ. ໂດຍປະຕິບັດຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ເລື່ອງການແຕ່ງຕັ້ງພະນັກງານການນຳຂັ້ນສູງຮັບໜ້າທີ່ໃໝ່, ໂດຍໄດ້ແຕ່ງຕັ້ງສະຫາຍນາງ ຟອງສະໝຸດ ອັນລາວັນ ເປັນເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ໃໝ່, ສ່ວນສະຫາຍນາງ ເຂັມມະນີ ພົມເສນາ ເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ເກົ່າ ແມ່ນຮັບອຸດໜູນບຳນານ. ເພື່ອສືບຕໍ່ຊີ້ນຳນຳພາພະນັກງານລັດຖະກອນ ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ໂດຍຍຶດໝັ້ນຫຼັກການລວມສູນປະຊາທິປະໄຕຂອງພັກຢ່າງເຂັ້ມງວດ, ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄວາມຄິດ ແລະ ກໍ່ສ້າງພະນັກງານລັດຖະກອນໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ, ສາມາດເປັນແບບຢ່າງນຳໜ້າ, ສືບຕໍ່ເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ເປັນຂະບວນກວ້າງຂວາງ. ເຮັດໜ້າທີ່ການເມືອງເປັນເສນາທິການທີ່ດີໃຫ້ແກ່ປະທານປະເທດ, ຮອງປະທານປະເທດ ໃນການກະກຽມເນື້ອໃນ, ສະຖານທີ່ ແລະ ຄວາມພ້ອມຕ່າງໆຢ່າງຮອບດ້ານ ໃຫ້ແກ່ການເຄື່ອນໄຫວລັດຖະກິດທັງພາຍໃນ ແລະ ຕ່າງປະເທດ, ລວມທັງວຽກງານປິ່ນອ້ອມໃຫ້ມີປະສິດທິຜົນຍິ່ງໆຂຶ້ນ.